ະບາຍດີທຸກຄົນ, ມື້ນີ້ຊິພາໄປເບິ່ງສະໜາມບິນຂອງເຂດເສດຖະກິດພິເສດສາມຫຼ່ຽມທອງຄຳເນາະ, ເຊິ່ງເປັນຂອງຄິງໂຣມັນ ຫຼືວ່າຂອງອັນເຈົ້າເຫວີຍເປັນຜູ້ລົງທຶນເນາະ, ໂດຍມີອາຍຸສຳປະທານແມ່ນ 50 ປີເດີ. ອັນນີ້ກໍຈະເປັນໂຕສີ່ແຍກເນາະ ລະຫວ່າງທາງຫຼວງກັບທາງເຂົ້າເຂດເສດຖະກິດພິເສດ. ເຊິ່ງເສັ້ນທາງສະໜາມບິນຫ່າງຈາກສາມຫຼ່ຽມທອງຄຳນີ້ກະບໍ່ໄກເນາະ, ພຽງແຕ່ 5 ກິໂລຊື່ໆ, ຂີ່ລົດລົງໄປກະປະມານ 5 ນາທີກະຮອດເນາະ. ທາງກະທາງລັດຊື່ໄປເລີຍເນາະ, ທາງກະຈະມີໄຟເຍືອງທາງ ແລ້ວກະເຂົາຈະປູກອັນຕົ້ນອັນເນີ້ຍ ຕົ້ນຫຍັງຮູ້ແຫຼະນີ້ ໃສ່ສອງຂ້າງທາງຈັ່ງຊີ້ເນາະ. ດຽວເຮົາໄປເບິ່ງໄປນຳກັນເນາະ, ບາງບ່ອນເຮົາກໍຈະຕັດອອກເນາະ ເພາະວ່າມັນກະ 5 ກິໂລເນາະ, ມັນກະຫຼາຍນາທີເຕີບຫັ້ນນະ. ໃນເວລາກາງຄືນເນາະ, ອັນສອງອັນຂ້າງທາງສອງດອຍໆຫັ້ນນະ ທີ່ເຂົາເຮັດເປັນຂັ້ນເປັນຂັ້ນຫັ້ນ ເຂົາຈະເປີດໄຟສີໃສ່ເນາະ, ເຂົາຈະເອົາໄຟສີໃສ່ ຖືວ່າງາມຫຼາຍກາງຄືນມາ. ທຸກຄົນ ອັນເຮົາເຫັນຂາວໆຢູ່ໄກໆ ອັນນັ້ນຈະເປັນຟາມງົວເດີ, ຟາມງົວຂອງອັນເຈົ້າເຫວີຍເນາະ, ກໍຄືເພິ່ນຈະລ້ຽງງົວ ແລ້ວກໍເຮັດເປັນຟາມຫັ້ນນະ ແລ້ວກໍສົ່ງເຂົ້າມາໃນເສດຖະກິດພິເສດສາມຫຼ່ຽມຄຳ ເພື່ອໃຫ້ຜູ້ຢູ່ໃນນີ້ບໍລິໂພກຫັ້ນນະ. ອັນນີ້ກໍຈະເປັນສະໜາມບິນເນາະ ທີ່ເຮົາເຫັນກໍຢູ່ທາງໜ້າກໍຈະເປັນຕົວອາຄານສະໜາມບິນເນາະ, ແຕ່ວ່າເພິ່ນຍັງເຮັດບໍ່ທັນແລ້ວເທື່ອ. ຕອນນີ້ພະນັກງານເຂົາກໍຍັງມີການກໍ່ສ້າງຢູ່ເນາະ, ຄືທຸກຄົນເບິ່ງອັນຮູບເສົາເນາະ, ເສົາຂອງອາຄານນະ ເຂົາຈະເຮັດເປັນແບບດອກງິ້ວຫັ້ນນະ, ເພາະວ່າຢູ່ເມືອງຕົ້ນເຜິ້ງ ຫຼືວ່າເຂດເສດຖະກິດພິເສດສາມຫຼ່ຽມທອງຄຳ ກໍຄືສາຍາກໍຄືມາທ່ຽວບຸນດອກງິ້ວບານເນາະ, ເຂົາກໍເລີຍເອົາມາເຮັດ. ອັນນີ້ກໍບໍລິເວນນີ້ເຂົາກຳລັງກໍ່ສ້າງຢູ່ເນາະ. ອັນນີ້ກໍຈະເປັນຫໍພັກພະນັກງານ ຫຼືວ່າຄົນງານຫັ້ນເນາະ. ອາຄານທາງຊ້າຍມືນີ້ບໍ່ຮູ້ວ່າເຂົາກໍ່ແມ່ນຫຍັງເນາະອັນນີ້. ດຽວເຮົາຊິໄປເບິ່ງທາງໜ້າສະໜາມບິນເນາະ. ອາຄານທາງຊ້າຍມືເຮົາບໍ່ຮູ້ວ່າມັນແມ່ນຫຍັງເນາະ, ໂຕແກ້ວໃສໆຫັ້ນ. ຄິດວ່າມັນໜ້າຈະເປັນຊຸບເປີມາເກັດ ຫຼືວ່າເປັນຫ້າງບໍ ທີ່ແບບວ່າຜູ້ທີ່ມາລົງແລ້ວໄວ້ຊັອບປິງຫັ້ນນະ, ໂຕນີ້ນະ ອາຄານນີ້ເນາະ ເຂົາຈະໃສ່ເປັນແກ້ວມາເລີຍອັນນີ້. ສະໜາມບິນໂຕນີ້ ຣັນເວມັນມີຄວາມຍາວຄ່ອນຂ້າງທີ່ຈະຍາວນະ ປະມານກິໂລ 2 ກິໂລ ປະມານນີ້ ບໍ່ຈັກນະ ລືມ ບໍ່ຈື່ຄືກັນເນາະ. ຕອນນີ້ເພິ່ນຍັງໃຊ້ອາຄານຊົ່ວຄາວ ກໍຄືອາຄານນ້ອຍໆ ດຽວຢູ່ທາງຂວາມືເນາະ ອາຄານໂຕນີ້ ເຊິ່ງຕອນນີ້ເພິ່ນກໍເປີດນຳໃຊ້ແລ້ວເນາະ ແຕ່ວ່າບໍ່ໄດ້ເປີດທຸກມື້ນະ ເປີດພຽງແຕ່ 2 ວັນຕໍ່ອາທິດ. ໂຕນີ້ຈະເປັນບ່ອນເຊັກອິນຊົ່ວຄາວເນາະ ຕອນນີ້ກໍຄືຈະນຳໃຊ້ອາຄານໂຕນີ້ກ່ອນ. ເອົາເປັນວ່າເຮົາຈະຂໍຈົບຄລິບໄວ້ພຽງແຕ່ເທົ່ານີ້ເນາະທຸກຄົນ. ດຽວ ທຸກຄົນຢາກເຫັນບ່ອນໃດແລ້ວກໍເມັ້ນບອກເດີ ດຽວຊິຖ່າຍໃຫ້ເບິ່ງອີກ.